ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກແລກປ່ຽນຄວາມຄິດຄວາມເຫັນກັບທ່ານຜູ້ຊົມຫຼາຍໆທ່ານ, ໂດຍສະເພາະແມ່ນກ່ຽວກັບການພັດທະນາບ້ານເກີດເມືອງນອນຂອງພວກເຮົານີ້ແຫຼະ, ການພັດທະນາປະເທດລາວຂອງພວກເຮົານີ້ແຫຼະທ່ານຜູ້ຊົມ. ຂ້າພະເຈົ້າຄິດວ່າບັນຫາໃຫຍ່ໆທີ່ປະເທດລາວຂອງພວກເຮົາກຳລັງປະສົບພົບພໍ້ໃນການພັດທະນາປະເທດຢູ່ໃນປັດຈຸບັນນີ້ ມັນກໍເກີດມາຈາກຫຼາຍສາເຫດດ້ວຍກັນທ່ານຜູ້ຊົມ. ແຕ່ວ່າໜຶ່ງໃນບັນຫາທີ່ຂ້າພະເຈົ້າສັງເກດເຫັນວ່າມັນເປັນອຸປະສັກ ແລ້ວກໍເຮັດໃຫ້ການວາງວິໄສທັດເນາະ, ການວາງແຜນການຕ່າງໆຂອງລັດຖະບານມັນບໍ່ບັນລຸຕາມເປົ້າໝາຍນັ້ນນະ, ກໍຄືບັນຫາໂຄງການຂະໜາດໃຫຍ່ບໍ່ໄດ້ຮັບການຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ, ໃຫ້ສຳເລັດຕາມທີ່ໄດ້ຮັບສຳປະທານຈາກລັດຖະບານນັ້ນ. ອັນນັ້ນກໍຄືບັນຫາໜຶ່ງທີ່ປະເທດລາວຂອງພວກເຮົາປະສົບພົບພໍ້ຢູ່ໃນປັດຈຸບັນນີ້. ບັນດາໂຄງການໃຫຍ່ໆທີ່ນັກລົງທຶນທັງພາຍໃນ ແລະ ກໍຕ່າງປະເທດ ທີ່ໄດ້ຮັບສຳປະທານຈາກລັດຖະບານນັ້ນ ແມ່ນໄດ້ແກ່ຍາວເວລາ, ໄດ້ ເຂົາເອີ້ນວ່າດຶງໂຄງການເຫຼົ່ານັ້ນອອກໄປຫຼາຍປີເນາະ, ເຮັດໃຫ້ການບັນລຸວິໄສທັດ, ການບັນລຸເປົ້າໝາຍຂອງລັດຖະບານທີ່ໄດ້ວາງເອົາໄວ້ນັ້ນ ມັນບໍ່ເປັນໄປຕາມກອບເວລາທີ່ໄດ້ກຳນົດໄວ້. ອັນນີ້ຄືບັນຫາໜຶ່ງທີ່ຂ້າພະເຈົ້າສັງເກດເຫັນ. ຍົກຕົວຢ່າງວ່າ ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ລະຫວ່າງສະຫວັນນະເຂດຫາລາວບາວນີ້ນະ, ຂ້າພະເຈົ້າໄດ້ຍິນຂ່າວກ່ຽວກັບໂຄງການນີ້ນີ້ ຕັ້ງແຕ່ຂ້າພະເຈົ້າຮຽນຢູ່ ມ.3 ພຸ້ນໃດເນາະ, ຈົນວ່າຂ້າພະເຈົ້າມາເຮັດວຽກຮອດປັດຈຸບັນນີ້ນີ້ ປະມານຢູ່ 19 ປີແລ້ວເນາະ ທີ່ຂ້າພະເຈົ້າໄດ້ມາປະກອບສ່ວນວຽກງານຊ່ວຍສ້າງສາ, ຊ່ວຍພັດທະນາປະເທດຊາດນີ້ 19 ປີແລ້ວ. ແຕ່ວ່າຂ່າວຄາວໂຄງການລົດໄຟລາວ-ຫວຽດນາມ ລະຫວ່າງສະຫວັນນະເຂດຫາລາວບາວນີ້ ມັນກໍເຄື່ອນໄຫວມາໂດຍຕະຫຼອດ, ມີມາໂດຍຕະຫຼອດ, ມີການປ່ຽນແປງຜູ້ສຳປະທານ ແລະ ກໍມີການປະກາດອອກມາກ່ຽວກັບການສຶກສາຄວາມເປັນໄປໄດ້ໃນການລົງທຶນຂອງນັກລົງທຶນທີ່ຈະເຂົ້າມາລົງທຶນນັ້ນ. ເຊິ່ງຂ້າພະເຈົ້າກໍສັງເກດເຫັນວ່າ ໂຄງການກໍ່ສ້າງທາງລົດໄຟສະຫວັນນະເຂດລາວບາວນີ້ ແມ່ນໄດ້ປ່ຽນມືກັບຫຼາຍເຈົ້າເລີຍເດ້ທ່ານຜູ້ຊົມ. ທຳອິດນີ້ ຖ້າຂ້າພະເຈົ້າຈື່ບໍ່ຜິດນີ້ ໜ້າຈະເປັນນັກລົງທຶນຈາກຝັ່ງຂອງມາເລເຊຍ ໄດ້ຮັບສຳປະທານຈາກລັດຖະບານລາວ. ຕອນນັ້ນກໍມີການເອົາຈິງເອົາຈັງໄດ້ ແລ້ວກໍມີການວາງສິລາເລີກຈຸດທີ່ຈະສ້າງຕັ້ງສະຖານີເປັນທີ່ຮຽບຮ້ອຍແລ້ວ. ແຕ່ຜ່ານໄປຫຼາຍປີເນາະ, ໂຄງການດັ່ງກ່າວກັບງຽບອີກ ແລະ ກໍຍັງບໍ່ທັນເກີດ ຈົນມາຮອດປັດຈຸບັນນີ້ແຫຼະທ່ານຜູ້ຊົມ. ຖັດມາອີກກໍມີການແຈ້ງອອກມາວ່າມີການປ່ຽນມືອີກແລ້ວ, ໂຄງການສຳປະທານໂຕນີ້ນີ້ ຄືໃຫ້ຈີນບາດນີ້, ແຕ່ວ່າເປັນຈີນໄຕ້ຫວັນເນາະ, ເປັນຈີນໄຕ້ຫວັນ. ແຕ່ວ່າກໍງຽບໄປອີກຄືເກົ່າທ່ານຜູ້ຊົມ ແລະ ຊ່ວງລ່າສຸດນີ້ກໍໄດ້ຮັບການປ່ຽນມືອີກແລ້ວ, ໄດ້ຮັບການຢັ້ງຢືນວ່າປ່ຽນມືອີກແລ້ວ, ແຕ່ວ່າຂ້າພະເຈົ້າບໍ່ຈື່ແນ່ວ່າເປັນບໍລິສັດໃດກັນແທ້ເນາະ. ແລ້ວກໍມີການປະກາດອອກມາຢ່າງໃຫຍ່ໂຕມະໂຫຼານວ່າຈະມີການສຶກສາຄວາມເປັນໄປໄດ້ໃນການກໍ່ສ້າງ ແລະ ໂຄງການນີ້ກໍເປັນໂຄງການເສັ້ນທາງລົດໄຟລະບົບລາງຄູ່, ໝາຍຄວາມວ່າຈະແລ່ນສວນທາງກັນ, ຈະບໍ່ເປັນລະບົບລາງດຽວ ຄືເສັ້ນທາງລົດໄຟລາວ-ຈີນອີກແລ້ວ. ອັນນັ້ນຄືໄດ້ມີການສຶກສາອອກແບບກັນໃນລັກສະນະແບບນັ້ນ. ແຕ່ວ່າມາຮອດເວລານີ້ ໂຄງການດັ່ງກ່າວນັ້ນກໍຍັງມິດງຽບຢູ່ທ່ານຜູ້ຊົມ, ຍັງບໍ່ທັນໄດ້ມີການຈັດຕັ້ງປະຕິບັດ ແລະ ກໍລົງມືກໍ່ສ້າງແຕ່ປະການໃດ. ອັນນີ້ມັນກໍໄດ້ສະແດງໃຫ້ພວກເຮົາເຫັນວ່າວິໄສທັດທີ່ທາງພັກກໍຄືລັດຖະບານໄດ້ວາງເອົາໄວ້ ແລະ ກໍກຳນົດການວ່າຈະເປີດໃຊ້ນັ້ນ ມັນບໍ່ເປັນໄປຕາມກຳນົດ, ມັນບໍ່ເປັນໄປຕາມແຜນການ. ອັນນີ້ເຮົາຈະມີວິທີການແກ້ໄຂແນວໃດ? ນອກຈາກໂຄງການກໍ່ສ້າງເສັ້ນທາງລົດໄຟຕັ້ງແຕ່ສະຫວັນນະເຂດຫາລາວບາວແລ້ວ, ມັນກໍຍັງມີໂຄງການກໍ່ສ້າງຂະໜາດໃຫຍ່ອື່ນໆອີກ ທີ່ພວກນັກລົງທຶນທັງພາຍໃນ ແລະ ກໍຕ່າງປະເທດນັ້ນ ໄດ້ຮັບສຳປະທານຈາກລັດຖະບານລາວ. ບໍ່ວ່າຈະເປັນໂຄງການກໍ່ສ້າງເສັ້ນທາງດ່ວນຕັ້ງແຕ່ນະຄອນຫຼວງວຽງຈັນຫາປາກເຊ, ໂຄງການກໍ່ສ້າງເສັ້ນທາງດ່ວນຕັ້ງແຕ່ວຽງຈັນຫາບໍ່ເຕັນ, ຍົກຕົວຢ່າງວ່າຊີ້ຫັ້ນນະ. ໂຄງການເຫຼົ່ານີ້ກໍເວົ້າກັນມາຫຼາຍປີແລ້ວແຫຼະ, ແຕ່ວ່າຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດເທື່ອ. ເຫັນບໍ່? ມັນເປັນລັກສະນະແບບຊັ້ນ. ເຮົາຄິດເບິ່ງອີກໃນແງ່ໜຶ່ງກໍຄືວ່າ ພວກນັກລົງທຶນເຫຼົ່ານັ້ນນັ້ນ ເຂົ້າມາຂໍສຳປະທານນຳລັດຖະບານ ກໍເພື່ອເອົາໂຄງການເຫຼົ່ານັ້ນໄປຂາຍຕໍ່ໃຫ້ກັບນັກລົງທຶນ ບໍ່ຮູ້ວ່າເປັນຕ່າງປະເທດ ຫຼືວ່າເປັນພາຍໃນປະເທດ ອີກທອດໜຶ່ງກໍເປັນໄປໄດ້ ມັນລັກສະນະແບບຊັ້ນ. ໝາຍຄວາມວ່ານັກລົງທຶນທີ່ໄດ້ຮັບສຳປະທານຈາກລັດຖະບານນີ້ ມັນບໍ່ມີເງິນແທ້ ຫຼືວ່າບໍ່ມີຄວາມຈິງໃຈທີ່ຈະເຂົ້າມາລົງທຶນໃນຂົງເຂດທີ່ໄດ້ຮັບສຳປະທານຈາກລັດຖະບານໄປແລ້ວນັ້ນ. ອັນນີ້ຊັດເຈນເລີຍທ່ານຜູ້ຊົມ. ຂ້າພະເຈົ້າຄິດວ່າພວກເຮົາ ໂດຍສະເພາະແມ່ນພາກສ່ວນທີ່ກ່ຽວຂ້ອງຫັ້ນແຫຼະ ຕ້ອງມີມາດຕະການທີ່ເໝາະສົມ, ຕ້ອງມີມາດຕະການທີ່ສອດຄ່ອງ, ເຮັດແນວໃດເພື່ອໃຫ້ພວກເຮົາສາມາດບັງຄັບໃຫ້ນັກລົງທຶນທີ່ໄດ້ຮັບສຳປະທານຈາກລັດຖະບານລາວຫັ້ນນະ ຕ້ອງປະຕິບັດຕາມສັນຍາ, ຕ້ອງໃຫ້ມັນສຳເລັດຕາມແຜນການທີ່ໄດ້ກຳນົດເອົາໄວ້. ອັນນັ້ນເປັນສິ່ງສຳຄັນ. ການທີ່ບັນດາໂຄງການຕ່າງໆບໍ່ສຳເລັດຕາມແຜນການ ແລະ ກໍບໍ່ບັນລຸຕາມເປົ້າໝາຍທີ່ລັດຖະບານໄດ້ວາງເອົາໄວ້ນັ້ນ ມັນກໍມີບັນຫາໃຫຍ່ ແລະ ກໍສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງປະເທດລາວພວກເຮົາຢ່າງຫຼີກລ່ຽງບໍ່ໄດ້. ເພາະສິ່ງນີ້ມັນພົວພັນເຖິງການຕັ້ງເປົ້າໝາຍ ແລະ ກໍການກຳນົດວິໄສທັດຂອງລັດຖະບານລາວໃນແຕ່ລະປີແຕ່ລະປີ. ຍົກຕົວຢ່າງວ່າ ລັດຖະບານລາວຂອງພວກເຮົານີ້ຕັ້ງເປົ້າໝາຍ ຫຼືວ່າກຳນົດວິໄສທັດວ່າ ແຕ່ນີ້ຮອດປີ 2030 ຈະປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍມາເປັນປະເທດບໍລິການທາງຜ່ານ. ໝາຍຄວາມວ່າ ໃນແຕ່ນີ້ຫາປີ 2030 ນີ້ ພວກເຮົາຕ້ອງມີພື້ນຖານໂຄງລ່າງທາງດ້ານການຄົມມະນາຄົມທີ່ເໝາະສົມ ແລະ ກໍສາມາດ ເຂົາເອີ້ນວ່າ ຮອງຮັບແຜນພັດທະນາ ແລະ ກໍວິໄສທັດດັ່ງກ່າວນັ້ນໄດ້. ນັ້ນມັນກໍໝາຍຄວາມວ່າບັນດາໂຄງການກໍ່ສ້າງພື້ນຖານໂຄງລ່າງຕ່າງໆ ທີ່ພາກເອກະຊົນນັ້ນໄດ້ຮັບສຳປະທານຈາກລັດຖະບານນັ້ນ ມັນຕ້ອງແລ້ວກ່ອນປີ 2030 ຈຶ່ງຈະເຮັດໃຫ້ບັນດາວິໄສທັດ ແລະ ກໍແຜນການຂອງລັດຖະບານພວກເຮົານັ້ນ ສຳເລັດລຸລ່ວງຕາມກຳນົດການ ຫຼືວ່າຕາມເປົ້າໝາຍທີ່ໄດ້ວາງເອົາໄວ້ ແລະ ມັນກໍພົວພັນເຖິງວ່າຕົວຊີ້ວັດ ຫຼືວ່າບັນດາເງື່ອນໄຂເຫຼົ່ານີ້ ມັນຈະໄປຍູ້ໜູນໃຫ້ປະເທດລາວຂອງພວກເຮົານັ້ນຫຼຸດພົ້ນອອກຈາກປະເທດດ້ອຍພັດທະນາໄດ້ນຳອີກດ້ວຍ. ອັນນັ້ນຄືມັນກ່ຽວພັນກັນໄປໝົດ ເຫັນບໍ່? ຖ້າຫາກວ່າໂຄງການໜຶ່ງບໍ່ສຳເລັດຕາມເປົ້າໝາຍ, ບໍ່ສຳເລັດຕາມແຜນການ, ແນ່ນອນແຫຼະ ການປະກາດປະເທດລາວອອກຈາກປະເທດດ້ອຍພັດທະນານີ້ ມັນກໍເປັນໄປບໍ່ໄດ້ ແລະ ກໍການບັນລຸເປົ້າໝາຍ ຫຼືວ່າບັນລຸວິໄສທັດປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍມາເປັນປະເທດບໍລິການທາງຜ່ານນີ້ ມັນກໍເຮັດບໍ່ໄດ້ເຊັ່ນດຽວກັນ, ມັນບໍ່ບັນລຸ ເຫັນບໍ່? ອັນນັ້ນຄືບັນຫາໂຄງການໃຫຍ່ໆທີ່ມັນບໍ່ໄດ້ຮັບການຈັດຕັ້ງປະຕິບັດ. ບັດນີ້ເຮົາມາຄິດໃນແງ່ໜຶ່ງອີກ, ມັນກໍເປັນປະເດັນທາງດ້ານການເມືອງໃນລັກສະນະແບບວ່າການກົດໜ່ວງຖ່ວງດຶງເຊັ່ນດຽວກັນທ່ານຜູ້ຊົມ. ເພາະນັກລົງທຶນນີ້ນະ ມັນມີຈາກທັງພາຍໃນແລ້ວກໍຕ່າງປະເທດທີ່ໄດ້ຮັບສຳປະທານຈາກລັດຖະບານລາວ ແລະ ບາງຄັ້ງນັກລົງທຶນນີ້ນະ ກໍມາຈາກປະເທດທີ່ລະບອບການປົກຄອງທີ່ແຕກຕ່າງກັນ ແລະ ກໍເປັນປໍລະປັກກັບປະເທດລາວຢູ່ແລ້ວ. ພຽງແຕ່ວ່າເຂົາເຈົ້ານັ້ນຕ້ອງການມາກົດໜ່ວງຖ່ວງດຶງການພັດທະນາ, ການສ້າງການສາຂອງປະເທດລາວ. ອັນນີ້ມັນກໍມີເຊັ່ນດຽວກັນທ່ານຜູ້ຊົມ. ຍົກຕົວຢ່າງວ່າປະເທດລາວຂອງພວກເຮົານີ້ ໂດຍສະເພາະແມ່ນລັດຖະບານນະ ໄດ້ວາງເປົ້າໝາຍເອົາໄວ້ແລ້ວວ່າ ຮອດປີນີ້ປີນີ້ຈະເຮັດອັນນັ້ນອັນນີ້ ແລະ ຈະບັນລຸວິໄສທັດຕົວນັ້ນຕົວນີ້, ຈະບັນລຸເປົ້າໝາຍຕົວນັ້ນຕົວນີ້. ແຕ່ວ່າເມື່ອເຂົາເຫຼົ່ານັ້ນໄດ້ເຂົ້າມາສຳປະທານຢູ່ໃນປະເທດລາວຂອງພວກເຮົາແລ້ວ, ເຂົາກໍພະຍາຍາມໃຫ້ໄດ້ສຳປະທານໂຄງການຈາກລັດຖະບານ, ແຕ່ວ່າເຂົາກໍຈະພະຍາຍາມກົດໜ່ວງຖ່ວງດຶງບັນດາໂຄງການເຫຼົ່ານັ້ນ ບໍ່ໃຫ້ສຳເລັດຕາມແຜນການ ຫຼືວ່າບໍ່ໃຫ້ບັນລຸຕາມເປົ້າໝາຍທີ່ລັດຖະບານລາວໄດ້ວາງເອົາໄວ້. ເຫັນບໍ່? ມັນເປັນລັກສະນະແບບນັ້ນ. ເມື່ອມັນເປັນແນວນັ້ນ ແນ່ນອນແຫຼະ ຜົນກະທົບອື່ນໆມັນກໍຈະຕາມມາ, ບໍ່ວ່າຈະເປັນການປະກາດອອກຈາກປະເທດດ້ອຍພັດທະນາ, ບໍ່ວ່າຈະເປັນການ ເຂົາເອີ້ນວ່າ ກຳນົດອັດຕາການຂະຫຍາຍຕົວຂອງ GDP ແລ້ວກໍລາຍໄດ້ສະເລ່ຍຕໍ່ຫົວຄົນນັ້ນ ມັນກໍຈະປ່ຽນໄປເບິດເນາະ, ມັນກໍຈະບໍ່ເປັນໄປຕາມແຜນການ ຫຼືວ່າຈະບໍ່ໄປຕາມການກຳນົດຂອງລັດຖະບານຢ່າງແນ່ນອນ. ເພາະວ່າພວກນີ້ນີ້ ມັນຈະໄປກະຕຸ້ນພາກອື່ນໆນຳອີກເດ້ເນາະ. ພື້ນຖານໂຄງລ່າງດີ ມັນກໍຈະດຶງດູດເອົາການລົງທຶນເຂົ້າມາເພີ່ມ. ຖ້າວ່າດຶງດູດເອົາການລົງທຶນເຂົ້າມາເພີ່ມ ມັນຈະເປັນແນວໃດບັດນີ້? ມັນກໍຈະຊ່ວຍສ້າງວຽກເຮັດງານທຳ. ຖ້າຄົນເຮົາມັນມີວຽກເຮັດງານທຳເພີ່ມຂຶ້ນນີ້ ແນ່ນອນແຫຼະເນາະ ມັນກໍຈະສາມາດສ້າງລາຍຮັບໃຫ້ກັບຕົວເອງ ແລະ ກໍສາມາດສ້າງລາຍຮັບໃຫ້ກັບຄອບຄົວໄດ້ນຳອີກດ້ວຍ. ມັນຈະສາມາດແກ້ໄຂຊີວິດການເປັນຢູ່ຂອງປະຊາຊົນນັ້ນໃຫ້ມັນດີຂຶ້ນເທື່ອລະກ້າວເທື່ອລະກ້າວ. ເຫັນບໍ່? ມັນລ້ວນແລ້ວແຕ່ມາຈາກປັດໄຈການກໍ່ສ້າງພື້ນຖານໂຄງລ່າງທັງນັ້ນ. ຖ້າວ່າພື້ນຖານໂຄງລ່າງບໍ່ດີ ມັນກໍຈະເປັນໄປບໍ່ໄດ້ເນາະ ທີ່ຈະເຮັດໃຫ້ສາມາດດຶງດູດເອົາການລົງທຶນຈາກຕ່າງປະເທດໄດ້ ແລະ ກໍຊ່ວຍສ້າງວຽກເຮັດງານທຳໃຫ້ກັບປະຊາຊົນໄດ້. ອັນນີ້ມັນເປັນໄປບໍ່ໄດ້ເນາະ ເຫັນບໍ່? ມັນເກາະກັນໄປລັກສະນະແບບຊັ້ນ. ນອກຈາກໂຄງການກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່ ໂດຍສະເພາະແມ່ນທາງດ້ານການຄົມມະນາຄົມແລ້ວ ມັນກໍຍັງມີທາງດ້ານອື່ນໆອີກ ເຊັ່ນວ່າ ພະລັງງານໄຟຟ້າບໍ່ເນາະ, ການທ່ອງທ່ຽວບໍ່, ກະສິກຳບໍ່, ນີ້ເຫັນບໍ່? ມັນເປັນລັກສະນະແບບນັ້ນ ມັນຈະກະທົບກັນໄປໝົດ. ທາງດ້ານພະລັງງານໄຟຟ້ານີ້ກໍເຊັ່ນດຽວກັນເນາະ, ບາງທີນີ້ເຮົາກໍຕົກເປັນເຫຍື່ອຂອງນັກລົງທຶນຕ່າງປະເທດເຊັ່ນດຽວກັນ. ຄືເຮົາມັກຈະເຫັນນັກລົງທຶນຈາກຕ່າງປະເທດ ໂດຍສະເພາະແມ່ນປະເທດເພື່ອນບ້ານນີ້ນະ ເຂົ້າມາລົງທຶນໃນຂົງເຂດວຽກພະລັງງານນີ້ຫຼາຍສົມຄວນໄດ໋ ຕາມທີ່ຂ້າພະເຈົ້າສັງເກດເຫັນ. ເມື່ອເຂົາເຂົ້າມາສຳປະທານໂຕນີ້ແລ້ວເນາະ ບາງທີນີ້ການກຳນົດປັດໄຈ ຫຼືວ່າການກຳນົດເງື່ອນໄຂຕ່າງໆນັ້ນ ມັນໄປຂຶ້ນກັບເຂົາເຈົ້າເກືອບວ່າສ່ວນໃຫຍ່ພຸ້ນແຫຼະເນາະ, ໂດຍສະເພາະອັດຕາການຊື້ຂາຍພະລັງງານໄຟຟ້າໄປຍັງປະເທດທີສອງ ໄປຍັງປະເທດທີສາມ ແມ່ນເຂົາເປັນຜູ້ກຳນົດ, ທັງໆທີ່ໃນຄວາມເປັນຈິງເນຍ ເຮົາຄວນໄດ້ຫຼາຍກວ່ານີ້. ພາສີຈາກການຂາຍພະລັງງານໄຟຟ້ານີ້ນະ ຖ້າວ່າພວກເຮົາກຳນົດອັດຕາການຂາຍພະລັງງານໄຟຟ້າໃຫ້ມັນສູງຂຶ້ນ ເວລາເຮົາຂາຍອອກໄປຕ່າງປະເທດນະ ມັນກໍຈະໄດ້ຫຼາຍຂຶ້ນ. ແຕ່ວ່າເຂົາເຈລະຈາກັນເອງ ໂດຍທີ່ລັດຖະບານລາວບໍ່ມີສ່ວນເຂົ້າໄປກ່ຽວຂ້ອງໃນການເຈລະຈາຊື້ຂາຍໄຟຟ້າ. ເມື່ອເຂົາກຳນົດອັດຕາການຊື້ຂາຍກັນຕ່ຳ ເຂົາກໍຈະເສຍພາສີໃຫ້ລັດຖະບານລາວຕ່ຳເຊັ່ນດຽວກັນ ເຫັນບໍ່? ແຕ່ໃນທາງກັບກັນ ເວລາຂາຍ ຫຼືວ່າຊົມໃຊ້ພາຍໃນນີ້ ເຂົາພັດກຳນົດອັດຕາການຂາຍໃນລະດັບທີ່ສູງ. ອັນນີ້ມັນກໍສົ່ງຜົນກະທົບຕໍ່ປະຊາຊົນລາວນີ້ແຫຼະ ໂດຍສະເພາະຜູ້ບໍລິໂພກຂັ້ນຮາກຫຍ້ານີ້ນະ ຮັບຜົນກະທົບກັນຢ່າງທົ່ວໜ້າ ຄືຊົມໃຊ້ພະລັງງານໄຟຟ້າໃນລາຄາທີ່ແພງຂຶ້ນ ເຫັນບໍ່? ມັນເປັນລັກສະນະແບບຊັ້ນ ຄ້າຍໆກັບວ່າເອົາສ່ວນຕ່າງຢູ່ພາຍໃນນະ ໄປຖົມໃຫ້ພາຍນອກ ໄປຖົມໃຫ້ພາສີພາຍນອກ ມັນເປັນລັກສະນະແບບຊັ້ນ. ອັນນີ້ຄືຄວາມເສຍປຽບເນາະ ຂອງບ້ານເຮົາ ໃນການທີ່ເຮົາດຶງດູດເອົານັກລົງທຶນຈາກຕ່າງປະເທດມາເຮັດທຸລະກິດໃນຂົງເຂດທີ່ມັນມີທ່າແຮງຫຼາຍ ແລ້ວກໍລັດຖະບານໄດ້ຕັ້ງເປົ້າເອົາເປັນວິໄສທັດໄປເປັນທີ່ລຽບຮ້ອຍແລ້ວ. ນັ້ນມັນກໍມີບັນຫາໃນລັກສະນະແບບນີ້ແຫຼະທ່ານຜູ້ຊົມ. ນອກຈາກນັ້ນໃນຂົງເຂດກະສິກຳນີ້ ພວກເຮົາຈະສັງເກດເຫັນວ່າໃນໄລຍະຫຼັງໆມານີ້ ກໍມີນັກລົງທຶນຈາກຕ່າງປະເທດຫຼາຍປະເທດ ໄດ້ເຂົ້າມາຂໍສຳປະທານພື້ນທີ່ເຮັດການຜະລິດກະສິກຳຢູ່ໃນບ້ານເຮົານີ້ຫຼາຍເດ້, ໂດຍສະເພາະຈີນ, ຫວຽດນາມ, ໄທນີ້ຫຼາຍ. ໂຕນີ້ມັນກໍໄດ້ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຢ່າງຫຼີກລ່ຽງບໍ່ໄດ້. ແນ່ນອນແຫຼະ ບ້ານເຮົານີ້ ການຈັດສັນພື້ນທີ່, ການກຳນົດພື້ນທີ່ວ່າເຂດໃດຄວນໃຫ້ສຳປະທານເຮັດຫຍັງ, ອັນນີ້ມັນຍັງບໍ່ທັນລະອຽດເທົ່າທີ່ຄວນເນາະ ແລະ ເຂດໃດຄວນສະຫງວນໄວ້ໃຫ້ພໍ່ແມ່ປະຊາຊົນ, ເຂດໃດຄວນເປັນເຂດໃຫ້ສຳປະທານຂຸດຄົ້ນແຮ່ທາດ, ເຂດໃດຄວນສະຫງວນໄວ້ໃຫ້ຜະລິດກະສິກຳ, ອັນນີ້ມັນຍັງບໍ່ທັນຊັດເຈນເທື່ອ. ສ່ວນຫຼາຍແລ້ວຈະມັກຊີ້ມືໄປເລີຍວ່າເຂົາມັກບ່ອນໃດ ໃຫ້ໄປເອົາບ່ອນນັ້ນ. ເວລານັ້ນມັນກໍຈະໄປກວມພື້ນທີ່ທຳການຜະລິດຂອງປະຊາຊົນເນາະ. ຖ້າວ່ານັກລົງທຶນຕ່າງປະເທດເຂົາມາສຳປະທານໃນນັ້ນ ບາງບໍລິສັດ, ບາງປະເທດ, ນັກລົງທຶນບາງປະເທດ ໂດຍສະເພາະແມ່ນຈີນນີ້ ປະຊາຊົນເຂົ້າໄປບໍ່ໄດ້ໃນເຂດທີ່ເຂົາສຳປະທານນະ ເຫັນບໍ່? ເມື່ອກ່ອນນີ້ປະຊາຊົນສາມາດເຂົ້າໄປຊອກຢູ່ຫາກິນ, ສາມາດໄປຫາເຄື່ອງປ່າຂອງດົງ ແລ້ວກໍເອົາມາຂາຍແກ້ໄຂຊີວິດການເປັນຢູ່ຂອງພວກເຂົາໄດ້. ແຕ່ວ່າຖ້າເຂົາເຈົ້າເຂົ້າມາສຳປະທານນີ້ ໂດຍສະເພາະສຳປະທານຂຸດຄົ້ນແຮ່ທາດບໍ, ສຳປະທານປູກກ້ວຍ, ສຳປະທານປູກນັ້ນປູກນີ້ບໍ, ເຂົາສຳປະທານປຶບນີ້ ເຂົາເຮັດຮົ້ວປຶບ ປະຊາຊົນເຂົ້າໄປບໍ່ໄດ້, ເຂົ້າໄປກໍຖືກເຂົາປັບໃໝໃສ່ໂທດ, ເຂົ້າໄປບາງກໍລະນີກໍຖືກຍິງກໍມີເດ້. ອັນນີ້ມັນກໍເປັນຜົນກະທົບ, ສົ່ງຜົນກະທົບເປັນວົງກວ້າງຕໍ່ປະຊາຊົນເຮົານີ້. ອັນນີ້ຕ້ອງໄດ້ລະມັດລະວັງກ່ຽວກັບການໃຫ້ນັກລົງທຶນຕ່າງປະເທດສຳປະທານ. ຖ້າໃຫ້ສຳປະທານກໍຕ້ອງມີເງື່ອນໄຂວ່າ ປະຊາຊົນລາວນີ້ນະ ຕ້ອງສາມາດເຂົ້າໄປຫາຢູ່ຫາກິນຢູ່ໃນເຂດທີ່ເຈົ້າສຳປະທານນີ້ໄດ້, ໂດຍສະເພາະແມ່ນການຫາໜໍ່ໄມ້ໜໍ່ຕອກ ຫຼືວ່າການຫາເຄື່ອງປ່າຂອງດົງ ໂດຍທີ່ບໍ່ແມ່ນ ເຂົາເອີ້ນວ່າຫາເຄື່ອງຂອງທີ່ເຈົ້າຂໍສຳປະທານຈາກລັດຖະບານໄດ້ນັ້ນ ເຫັນບໍ່? ອັນນີ້ເຈົ້າຈະຕ້ອງໄດ້ກຳນົດລະອຽດເນາະ. ບໍ່ແມ່ນວ່າ ໂອ້ ໃຫ້ສຳປະທານຂຸດຄົ້ນແຮ່ທາດແລ້ວ ປະຊາຊົນເຂົ້າໄປຫາອີ່ຫຍັງກໍບໍ່ໄດ້ໃນເຂດນັ້ນນະ, ປັບໃໝໃສ່ໂທດ ໄລ່ຂ້າໄລ່ຕີເຂົາເຈົ້າໝົດ, ອັນນີ້ມັນກໍບໍ່ໄດ້ ເຫັນບໍ່? ຈາກທີ່ມີເຈດຕະນາດີ, ຈາກທີ່ມີຈຸດປະສົງດີ ດຶງດູດເອົາການລົງທຶນຈາກຕ່າງປະເທດ ເພື່ອສ້າງວຽກເຮັດງານທຳໃຫ້ກັບປະຊາຊົນລາວບັນດາເຜົ່າ, ໃຫ້ເຂົາເຈົ້າມີວຽກເຮັດງານທຳ, ໃຫ້ມີລາຍໄດ້ມາຈຸນເຈືອຄອບຄົວ ເພື່ອເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນນັ້ນ, ກັບເຮັດໃຫ້ປະຊາຊົນເຮົາຫັ້ນລຳບາກໜັກຂຶ້ນກວ່າເກົ່າ. ອັນນີ້ມັນກໍມີເຊັ່ນດຽວກັນທ່ານຜູ້ຊົມ, ມັນມີອີ່ຫຼີເດ້ເນາະ, ບໍ່ແມ່ນບໍ່ມີເດ້. ເຮົາກໍເຫັນຢູ່ໃນໂລກໂຊຊຽວມີເດຍໃນປັດຈຸບັນນີ້. ອັນນີ້ກໍຢາກໃຫ້ລະມັດລະວັງໜ້ອຍໜຶ່ງ, ຕ້ອງຮູ້ວ່າເຂດນັ້ນນັ້ນ ເຂດທີ່ຈະໃຫ້ສຳປະທານນະ ມັນບໍ່ກວມເອົາດິນດອນຕອນຫຍ້າຂອງປະຊາຊົນບໍ່? ມັນບໍ່ກວມເອົາບ່ອນທຳມາຫາກິນຂອງປະຊາຊົນບໍ່? ມັນບໍ່ກວມເອົາປ່າສະຫງວນຂອງບ້ານຂອງຊຸມຊົນບໍ່? ອັນນີ້ມັນຕ້ອງໄດ້ເບິ່ງໃຫ້ມັນລະອຽດ. ອັນໃດທີ່ມັນເປັນທ່າແຮງທີ່ຊຸມຊົນທີ່ບ້ານໃຊ້ຊອກຢູ່ຫາກິນ ໃຊ້ສ້າງເສດຖະກິດຄອບຄົວນັ້ນ ອັນນັ້ນກໍບໍ່ຄວນໃຫ້ຕ່າງປະເທດມາສຳປະທານ. ຍົກຕົວຢ່າງວ່າ ໝາກຈອງ ຍົກຕົວຢ່າງຊີ້ນະ ມັນເປັນລັກສະນະແບບຊີ້ແຫຼະ ມັນກໍຕ້ອງໄດ້ລະມັດລະວັງ. ນອກຈາກນັ້ນແລ້ວກໍຍັງມີໂຄງການກໍ່ສ້າງໃຫຍ່ໆອື່ນໆອີກ ຍັງມີຫຼາຍເນາະ ທີ່ແບບຂ້າພະເຈົ້າເຫັນແລ້ວ ນັກລົງທຶນຕ່າງປະເທດໄດ້ສຳປະທານມາແລ້ວ ແຕ່ວ່າບໍ່ລົງທຶນຈັດຕັ້ງປະຕິບັດໃຫ້ປະສົບຜົນສຳເລັດຕາມທີ່ໄດ້ເຊັນກັນໄວ້ ຫຼືວ່າຕາມເປົ້າໝາຍທີ່ໄດ້ເຊັນກັນໄວ້. ບໍ່ວ່າຈະເປັນການພັດທະນາແຫຼ່ງທ່ອງທ່ຽວກໍດີເນາະ ຍົກຕົວຢ່າງວ່າຢູ່ມະຫານາທີສີພັນດອນນີ້ ຍົກຕົວຢ່າງຈັ່ງຊີ້ນະ ແລະກໍບ່ອນອື່ນໆເນາະ ການພັດທະນາແຫຼ່ງທ່ອງທ່ຽວນີ້ ທີ່ໃຫ້ນັກລົງທຶນຕ່າງປະເທດເຂົ້າມາຈັບຈອງ ແລ້ວກໍເຂົ້າມາພັດທະນານີ້ ກໍມີຫຼາຍບ່ອນໄດ໋ເນາະທີ່ບໍ່ສຳເລັດ. ອັນນີ້ເວົ້າໂດຍພາບລວມມັນຈະເປັນລັກສະນະແບບຊັ້ນ. ເພາະສະນັ້ນ ລັດຖະບານເຮົານີ້ຕ້ອງມີມາດຕະການກະທັດຮັດ ຮັດກຸມ, ຕ້ອງປະກາດໃຊ້ກົດໝາຍຢ່າງເຂັ້ມງວດ, ຕ້ອງບັງຄັບໃຊ້ກົດໝາຍຢ່າງເຂັ້ມງວດ. ນັກລົງທຶນຄົນໃດທີ່ໄດ້ຮັບສຳປະທານຈາກລັດຖະບານແລ້ວ ຕ້ອງບັງຄັບວ່າຕ້ອງສຳເລັດຕາມທີ່ໄດ້ເຊັນກັນໄວ້. ຖ້າບໍ່ສຳເລັດພາຍໃນເທົ່ານັ້ນເທົ່ານີ້ປີ ລັດຖະບານຈະດຶງຄືນ ແລະ ເງິນທີ່ໄດ້ລົງທຶນໄປນັ້ນ ກໍຈະບໍ່ໄດ້ຄືນຢ່າງເດັດຂາດ, ຈະມອບໃຫ້ນັກລົງທຶນຄົນໃໝ່ມາເຮັດ. ມັນຕ້ອງເວົ້າໄປຊັ້ນແລ້ວມັນຈັ່ງໄດ້. ຖ້າບໍ່ນັ້ນແລ້ວ ເຮົາກໍຈະເຫັນໂຄງການໃຫຍ່ໆເຫຼົ່ານີ້ນີ້ ຈະຖືກປະລະໃຫ້ຮ້າງຢູ່ແບບຊີ້ຕະຫຼອດ ທ່ານຜູ້ຊົມ. ລວມທັງໂຄງການກໍ່ສ້າງໃຫຍ່ໆ ໂດຍສະເພາະແມ່ນໂຄງການກໍ່ສ້າງເສັ້ນທາງລົດໄຟ ຕັ້ງແຕ່ວຽງຈັນປາກເຊ, ໂຄງການກໍ່ສ້າງທາງດ່ວນວຽງຈັນປາກເຊນີ້ກໍເຊັ່ນດຽວກັນເດ້. ເວົ້າກັນມານີ້ກໍຫຼາຍປີແລ້ວ, ເຫັນແບບອັນຈຳລອງຢູ່ໃນອັນໂລກໂຊຊຽວມີເດຍ ໃນຢູທູບນີ້ ກໍຖືກນຶກນອງວ່າແນວນັ້ນແນວນີ້, ບັດສຸດທ້າຍແລ້ວກໍຂີ້ໝາເຕັມກະດົງອີກ. ເຫັນບໍ່? ມັນເປັນລັກສະນະແບບຊັ້ນ. ກໍຍ້ອນເຮົານີ້ແຫຼະບໍ່ກະທັດ ບໍ່ຮັດກຸມເນາະ, ບໍ່ມີມາດຕະການທີ່ເຂັ້ມງວດຕໍ່ປະຕິບັດຕໍ່ນັກລົງທຶນນັ້ນ ມັນກໍເລີຍເປັນແບບຊີ້ເນາະ. ສ່ວນໜຶ່ງນີ້ຂ້າພະເຈົ້າກໍຄິດວ່າ ລັດເຮົານີ້ແຫຼະ ມັນຖືເບົາໂພດເນາະ, ອາລຸ້ມອະລ່ວຍກັນເກີນໄປ. ຄັນວ່າມັນອາລຸ້ມອະລ່ວຍກັນເກີນໄປນີ້ ຄັນວ່ານັກລົງທຶນຄົນໜຶ່ງມັນເຮັດໄດ້ ຄົນທີສອງມັນກໍເຮັດໄດ້ເນາະ, ມັນກໍອ້າງກັນໄປອ້າງກັນມາ ໃນການຊິໄປປັບໃໝໃສ່ໂທດຜູ້ໜຶ່ງ ມັນກໍໄປອ້າງໃສ່ກັນເດ້ ຜູ້ນັ້ນເດ້ ເຈົ້າຄືບໍ່ໄດ້ປັບໃໝໃສ່ໂທດ ມັນກໍຊິວ່າປະມານນັ້ນເດ້ເນາະ. ເພາະສະນັ້ນ ມັນເຖິງເວລາແລ້ວບໍ່? ມາຮອດເວລານີ້ ພວກເຮົາຕ້ອງໄດ້ປະກາດ ຫຼືວ່າບັງຄັບໃຊ້ກົດໝາຍນີ້ໃຫ້ມັນເຂັ້ມງວດ ແລະກໍກະທັດຮັດຂຶ້ນໄປກວ່າເກົ່າ. ຕ້ອງເຮັດຈິງເຮັດຈັງໄດ໋ເນາະ. ເຈົ້າໜ້າທີ່ກໍເຊັ່ນດຽວກັນ, ຢ່າເຫັນຄ່າຈ້າງພຽງແຕ່ເລັກໆນ້ອຍໆນະ ແລະເຮັດໃຫ້ປະເທດຊາດຂອງພວກເຮົານີ້ເສຍຜົນປະໂຫຍດອັນມະຫາສານ. ອັນນີ້ຂ້າພະເຈົ້າຄິດວ່າພວກເຮົາຄວນຢຸດຕິຢຸດເຊົາໄດ້ແຫຼະທ່ານຜູ້ຊົມ. ເຮັດແນວໃດໃຫ້ປະຊາຊົນລາວ ແລະກໍປະເທດລາວຂອງພວກເຮົານີ້ ໄດ້ຮັບຜົນປະໂຫຍດສູງສຸດຈາກການເຂົ້າມາລົງທຶນຂອງນັກລົງທຶນຈາກຕ່າງປະເທດນີ້ ເຮົາຄວນຄິດ ແລະກໍພິຈາລະນານຳກັນ, ຄວນມີຈິດໃຈ ແລະກໍຄວນຄິດເຖິງວ່າຜົນປະໂຫຍດອັນລວມນີ້ນະ ມັນສຳຄັນກວ່າຜົນປະໂຫຍດຂອງຕົນເອງນີ້ຫຼາຍເດ້. ຖ້າວ່າພວກເຮົາບໍ່ສາມາດຮັກສາຜົນປະໂຫຍດອັນລວມໄດ້ ແນ່ນອນແຫຼະ ຜົນປະໂຫຍດສ່ວນຕົວມັນກໍຈະໝົດໄປເຊັ່ນດຽວກັນ. ປະເທດຊາດລົ້ມລະລາຍ, ປະເທດຊາດຈິບຫາຍວາຍວອດ, ແລ້ວເຈົ້າຊິໄປຢູ່ໃສລະບາດນີ້? ອັນນີ້ມັນຄວາມຈິງເນາະ. ເພາະສະນັ້ນກໍຢາກໃຫ້ປະຊາຊົນຄົນລາວທຸກຊົນຊາດຊົນເຜົ່າ ແລະກໍພະນັກງານທະຫານຕຳຫຼວດທຸກຄົນຫັ້ນແຫຼະເນາະ ຊ່ວຍກັນເປັນນ້ຳໜຶ່ງໃຈດຽວກັນເນາະ, ຊ່ວຍກັນບັງຄັບໃຊ້ກົດໝາຍໃຫ້ມັນເຂັ້ມງວດ, ຊ່ວຍກັນເປັນຫູເປັນຕາ ກວດກາການລົງທຶນຂອງພາກເອກະຊົນ ໂດຍສະເພາະແມ່ນຕ່າງປະເທດນີ້ນະ ເຂົ້າມາລົງທຶນໃນປະເທດລາວຂອງພວກເຮົານີ້ ເຂົາເຈົ້າຕັ້ງໃຈມາລົງທຶນແທ້ບໍ່ ຫຼືວ່າຕັ້ງໃຈເຂົ້າມາຂາຍກຳປັ່ນເປົ່າ ຂາຍຝັນປະມານນີ້ເນາະ. ອັນນີ້ຝາກໄວ້ໃຫ້ຄິດນຳທ່ານຜູ້ຊົມ. ສະບາຍດີ.